ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ, ເຊິ່ງມື້ນີ້ກໍມີຫຼາກຫຼາຍເຫດການທີ່ຈະມານຳສະເໜີຕໍ່ກັບບັນດາທ່ານ. ທ່ານພົນເອກ ຟານ ວັນຢາງ ພົບປະສອງຝ່າຍກັບລັດຖະມົນຕີກະຊວງປ້ອງກັນປະເທດບຸນກາລີ. ໃນໂອກາດຄະນະຜູ້ແທນຂັ້ນສູງຫວຽດນາມຕິດຕາມທ່ານ ໂຕເລີມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ໄປຢ້ຽມຢາມສາທາລະນະລັດບຸນກາລີຢ່າງເປັນທາງການ ຕອນຄ່ຳວັນທີ 22 ຕຸລາ ຕາມເວລາທ້ອງຖິ່ນ ທີ່ນະຄອນຫຼວງໂຊເຟຍ. ທ່ານພົນເອກ ຟານ ວັນຢາງ ກຳມະການກົມການເມືອງ, ຮອງເລຂາຄະນະພັກການທະຫານສູນກາງ, ລັດຖະມົນຕີກະຊວງປ້ອງກັນປະເທດ ໄດ້ພົບປະສອງຝ່າຍກັບທ່ານ ອາຕານາດ ດີມິຕຣອບ ຊາປຣີນອບ ລັດຖະມົນຕີກະຊວງປ້ອງກັນປະເທດບຸນກາລີ. ການຢ້ຽມຢາມບຸນກາລີຢ່າງເປັນທາງການຂອງທ່ານ ໂຕເລີມ ເລຂາທິການໃຫຍ່ ມີຄວາມໝາຍພິເສດ, ແມ່ນການຢ້ຽມຢາມບຸນກາລີຄັ້ງທຳອິດຂອງຜູ້ນຳພັກຄອມມູນິດຫວຽດນາມ ນັບແຕ່ເມື່ອປະທານ ໂຮຈິມິນ ຢ້ຽມຢາມມິດຕະພາບຢ່າງເປັນທາງການບຸນກາລີ ເມື່ອເດືອນສິງຫາ 1957 ປະກອບສ່ວນເຮັດໃຫ້ການພົວພັນມິດຕະພາບ ແລະ ເປີດໄລຍະຮ່ວມມືໃໝ່ລະຫວ່າງສອງປະເທດ, ສ້າງກຳລັງໜູນຊຸກຍູ້ການພົວພັນສອງຝ່າຍໃນຂົງເຂດວຽກງານດ້ານຕ່າງໆ, ໃນນັ້ນມີຂົງເຂດປ້ອງກັນຊາດ. ພ້ອມນັ້ນ, ສອງລັດຖະມົນຕີກະຊວງປ້ອງກັນປະເທດຫວຽດນາມ ບຸນກາລີ ຍັງໄດ້ລົງນາມໜັງສືເຈດຈຳນົງລະຫວ່າງກະຊວງປ້ອງກັນປະເທດສອງປະເທດ ກ່ຽວກັບການເພີ່ມທະວີການຮ່ວມມືດ້ານປ້ອງກັນຊາດ. ສອງຝ່າຍກໍລົງນາມສາລະບານຂໍ້ຕົກລົງລະຫວ່າງກະຊວງປ້ອງກັນປະເທດສອງປະເທດ ກ່ຽວກັບການແລກປ່ຽນບົດຮຽນຄະນະຜູ້ແທນການທະຫານຂັ້ນຕ່າງໆຕື່ມອີກ. ກຳປັ່ນທະຫານເຮືອນິວຊີແລນຢ້ຽມຢາມນະຄອນໂຮຈິມິນ. ກຳປັ່ນທະຫານເຮືອແຫ່ງລາຊະອານາຈັກນິວຊີແລນ ນຳໂດຍທ່ານພັນໂທ ໂຣເບີດ ເວລຟອດ ຜູ້ບັນຊາການ ພ້ອມດ້ວຍນາຍທະຫານ ແລະ ລູກເຮືອ 105 ຄົນ ໄດ້ເຂົ້າທຽບທ່າເຮືອສາກົນ ຢາລົງ ແຄງໂຮຍ ເລີ່ມຕົ້ນການຢ້ຽມຢາມມິດຕະພາບນະຄອນໂຮຈິມິນໃນເວລາ 5 ວັນ ເພື່ອສະເຫຼີມສະຫຼອງ 50 ປີແຫ່ງການພົວພັນທາງດ້ານການທູດຫວຽດນາມ ແລະ ນິວຊີແລນ ເປັນການພົວພັນຮ່ວມມືດ້ານປ້ອງກັນຊາດເລິກເຊິ່ງ, ພ້ອມທັງຊຸກຍູ້ການພົບປະແລກປ່ຽນມິດຕະພາບ, ຄວາມເຂົ້າໃຈເຊິ່ງກັນແລະກັນລະຫວ່າງກຳລັງທະຫານເຮືອສອງປະເທດ. ໃນໄລຍະຢ້ຽມຢາມນະຄອນໂຮຈິມິນ ໄດ້ເຂົ້າຢ້ຽມຄຳນັບການນຳຄະນະກຳມະການປະຊາຊົນນະຄອນໂຮຈິມິນ, ກອງບັນຊາການທະຫານເຂດ 7 ແລະ ກອງບັນຊາການທະຫານເຮືອເຂດ 2, ຢ້ຽມຊົມບາງສະຖານທີ່ທ່ອງທ່ຽວຢູ່ນະຄອນ, ເຂົ້າຮ່ວມການເຄື່ອນໄຫວພົບປະແລກປ່ຽນວັດທະນະທຳ, ແຂ່ງຂັນກິລາ ແລະ ສົມທົບກັນປະຕິບັດກົດແຫ່ງການປະພຶດການປະເຊີນໜ້າໂດຍບັງເອີນຢູ່ທະເລກັບທະຫານເຮືອປະຊາຊົນຫວຽດນາມ. ທ່ານຜູ້ຊົມ ແລະ ທັງໝົດນັ້ນກໍແມ່ນຂ່າວສານຕ່າງປະເທດທີ່ນຳໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ມາຮອດນີ້ເວລາຂອງການນຳສະເໜີຂ່າວກໍໄດ້ໝົດລົງພຽງເທົ່ານີ້. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ.